ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕາໝ່ຳອີກແລ້ວ. ຕອນນີ້ຢູ່ເຮືອນນ້ອງພູວົງ. ແມ່ ສະບາຍດີ ສະບາຍດີ ສະບາຍດີ. ຈ້ຳໝ່ຳ. ປ້າ ນ້ຳ ເຈົ້າໄປໃສ ເຈົ້າຫາກະມາຫາຂ້ອຍນີ້. ໂອ້ຍ ປັ່ນເຂົ້າຕາກຝົນຢູ່. ເຮີ້ຍ ເອົາຂຶ້ນໄປແລ້ວບໍ່ເຮີ້ຍ? ປັ່ນເຂົ້າຕາກຝົນ. ບໍ່. ເຫັນບໍ່ວ່າບ່າວຊ່າງວັນກໍໂທບອກວ່າໄປເອົານ້ອງໃຫ້ແດ່ເດີ ໄປເອົານ້ອງໃຫ້ແດ່ ຢ້ານບໍ່ແລ້ວ. ໄດ້ສອງໄຮ່ຈັກນ້ອຍໆ. ປ້າ ເປັນຕາແຊບອີ່ຫຼີ. ເປັນຕາແຊບໄດ໋. ອໍ ໄດ້ຫຼາຍຢ່າງໄດ໋. ພ້ອມພຽງແຮງໜາ. ຍັງແຕ່ກະດູກນຳແມ່ນບໍ່? ມີເມນູຫຍັງແດ່ເຮັດໄວ້ນີ້? ໂອ້ ຄືວ່າລຽບຮ້ອຍເບິດແລ້ວເນາະ. ຫຼາຍຢ່າງໄດ໋ ຫຼາຍຢ່າງ ຫ້າຫົກຢ່າງພຸ້ນໄດ໋. ບ່າວຕາໝ່ຳເອີຍ. ສະແດງວ່າຂອງກິນອີ່ຫຍັງນີ້ ເປັນລາບໝູລາບຫຍັງນີ້ຫັ້ນແລ້ວ ລຽບຮ້ອຍເບິດ. ລຽບຮ້ອຍ. ມີແຕ່ລໍຖ້າປຸງມື້ອື່ນ. ປຸງມື້ອື່ນ. ແບວແຫ່ມາກໍເສີບໂລດແຫຼະ. ເສີບໂລດ. ສະບາຍດີສາວສາ ເພິ່ນກໍມາຊ່ອຍກັນຫຼາຍໆຄົນ. ປ້າ ນາງເອກເຮົາຄືເຮັດສົບແດງເບິ່ນໆ ຂາດແຕ່ຄູ່ເດ້ເນາະ. ສະບາຍດີເດີ ສະບາຍດີ. ປ້າ ໂອ້ ສົ້ມຕຳຂອງມັກ ທອດກາກໝູ ຫຼື ທອດເນື້ອໝູ. ເອົາມາຕົ້ມ ຕົ້ມໄວ້ ມີແຕ່ເຊີເອົາ ເບິ່ງກັນເດ້ ໄຜບໍ່ມີ. ເອີ ໃຜບໍ່ມີ. ສະບາຍດີ ສະບາຍດີນ້ອງພູວົງ. ຫາກັນກິນເຂົ້າລູກ ກິນ ດຽວຊິໄປຮັບອັນຊ່າງປ່ຽນກ່ອນ. ໃຜຊິຢູ່ ໃຜຊິຢູ່ພຸ້ນນະ ເຄື່ອງຂອງນີ້ຊັ້ນ. ບໍ່ເປັນຫຍັງດອກ. ບໍ່ ບໍ່ ໃຫ້ຂ້ອຍເສີໜໍ່ໄມ້ອອກແລ້ວ. ມາ ມາ ຊິໄປເອົາເພິ່ນກ່ອນ. ໜໍ່ໄມ້ມາ ເຮົາແກງໃສ່ໝໍ້. ອີຫຍັງບໍ່ໂກດ. ຄົນລະໄມ້ລະມື. ພໍແລ້ວ ອັນນີ້ນະ ອັນນີ້ນະ. ເອົາໄວ້ເທລົງເລີຍ ເອົາບໍ່ໄດ້ຂວດໃສ່ນ້ຳໜາວ ເອີ ມີແຕ່ເອົາລົງ ເອົາລົງໃຫ້ສິ ເອົາລົງ ເອົາບູດແລ້ວມັນມີ ນ້ຳໜາວນະ ເອີ ນ້ຳໜາວວ່າ ຫຼືວ່າມື້ອື່ນຈະເທລົງ. ບໍ່ຟ້າວໃສ່ ແບບວ່າລວກ ລວກແລ້ວຄ່ອຍໃສ່. ອັນນີ້ຂຶ້ນຈັ່ງເທລົງ ລວກໝູຊີ້ນນະ ລ້າງກ່ອນເດີ. ເອີ ເອີ ມາຍັງຊິເອົາ ອີຫຼ້າຄຳແພງເອີຍ ລຸກແດ່ລູກ ສອງຄົນເອົາລູກຊີ້ ນຳນ້ອງນາງນີ້. ຫຼີກແດ່ເດີເຈົ້າທີ່ ຕານາງປອກບອກແລ້ວບໍ່? ເພິ່ນຫຼີກບໍ່ໄດ້ ເພິ່ນເມົາ. ມີທາງແມ່ລັດແມ່ເລື່ອງເນາະ ພີ່ນ້ອງເນາະ ເພິ່ນວ່າໃຫ້ ກິນເອົາໃຫ້ໝົດກ່ອນ ນ້ຳມັນຍັງຢູ່ໃນເລີຍ ຊັ້ນເອົາອອກບໍ່ໄດ້ ຊັ້ນນະ ພໍດີຂາໄປແຕ່ຂາແຂງແຂງ. ອັນນີ້ໃຫ້ລະວັງທີ່ສຸດ ທີ່ສຸດ ອັນນີ້ນະ ລະວັງ ລະວັງທີ່ສຸດ ບໍ່ໃຫ້ມັນສິ້ນສ່ວນໄປໃຜໄປມັນ. ອາຊິປົງຈຶ່ງໃສ່ເລີຍ. ເທໃສ່ເລີຍ ສະບາຍດີ ຊ່າງປ່ຽນ ຊ່າງວັນ ສະບາຍດີ. ໂອ້ ຊິໄດ້ເປັນເຈົ້າບ່າວມື້ອື່ນ ຍິນດີນຳເດີ. ເອົາ ຕັ້ງມຸກຕັ້ງໃຈ ຫາເງິນແລ້ວກະມາສາບບ້ານນ້ອງແຫຼຄືເກົ່າ ບ້ານເຈົ້າຄືເກົ່າ ມື້ລະໜ້ອຍມື້ຫຍັງເຮັດໄປ. ເອົາ ໃຫ້ກຳລັງໃຈເພິ່ນ. ເຈົ້າລາຍໃຫຍ່ເພິ່ນກະຂົ້ວຊີ້ນສູ່ນ້ອງໆເພິ່ນກິນ ຊ່ອຍກັນ. ຕອນນີ້ຝົນກໍຕົກ ຝົນຝອຍ. ຕົ້ມໄກ່ ເອົາມາໂລດ ບໍ່ຕ້ອງອັນນັ້ນກໍໄດ້. ຕົ້ມໄກ່ ຕົ້ມໄກ່ ບໍ່ຫວິດໄກ່ນະ ໃສ່ໝໍ້ໝູໄກ່. ສາມໂຕມັນບໍ່ເບິດ ມັນຊິບໍ່ສຸກ. ໝໍ້ໝູ ຍັງຖູຢູ່ ຍັງຖູຢູ່. ເອີ ລ້າງ ປາດ ປາດ ປາດແລ້ວກໍລ້າງ. ສະບາຍດີບ່າວເທ່ ບ່າວເທ່ເພິ່ນກໍມາຊ່ອຍ. ມີ ຫຍັງກໍໄດ້ ຕໍ່ບໍ່ຮູ້ແຫຼະ. ໂອ້ ປານາງ ໂອ້ ສຸດຍອດ ເຮີ້ຍ ພໍແລ້ວເຮີ້ຍ ຜັກຊິເປື່ອຍ ໂອເຄ. ສາວລາວໃຫຍ່ເພິ່ນຂົ້ວຊີ້ນໃຫ້ມັນເຫຼັ້ງ ໃສ່ຕົ້ນຫອມ ປາດເລີຍ ປາດເລີຍ ແລ້ວກໍແລ້ວລະ. ຫຼາຍໆຄົນຊ່ອຍກັນກໍແລ້ວໄວ. ເຂົ້າຢູ່ໃນບໍ່ເຮີ້ຍ ເຂົ້າໜຽວຢູ່ໃນ. ເອີ ເຂົ້າໜຽວຢູ່ໃນ ໄປຈົກເອົາໄປ. ໝູຕິດກະຊາມນະບັດນີ້ ງົມໄວ້ ງົມໄວ້ຢູ່ຕຽງຫັ້ນລະ. ຊີ້ນນະ ລ້າງຫຼາຍໆນ້ຳເດີ ຕີເດີ ມັນເມືອກເດ້ ນ້ຳຈັກສາມນ້ຳນີ້ມັນເມືອກ. ເອົາລູກ ເອົາໄປລ້າງ ໄປລ້າງ ໄປລ້າງ ຕົວໃດລັອກໄດ້ແລ້ວກໍລັອກໂລດ ເອົາລັອກໄວ້ໂລດ ເອົາເຂົ້າຫ້ອງ. ຈະໄດ້ເຖົ້າແກ່ຖາມ ຊິ້ນສ່ວນໝູໄປໃນລະ ຊິ້ນສ່ວນໝູຫາຍ ເຂົ້າວຽກຢູ່ໃນ ເອົາໄວ້ດີໆ ຢ້ານແມວເດີ ສຳຄັນຢູ່ເດີ. ນ້ຳໜາເຂົ້າປຸ້ນ ລູກຮອດເລີຍເນາະ. ມີແມວມີໝາ ເອີ ໃຫຍ່ເພິ່ນແຕ່ງເຂົ້າສູ່ສາງກິນ ແກ່ໄປເປັນຂາແລ້ວເດ້. ໂອ້ ສະບາຍດີພໍ່ເຖົ້າຄູນ. ໂອ້ ງາມອີ່ຫຼີ. ແມ່ເພິ່ນວ່າຫຍິບຂັນໝາກເບັງ. ໂອ້ ງາມອີ່ຫຼີເນາະ. ງາມ ງາມ ບໍ່ໄດ້ຍ້ອງເດ້ ຕັ້ງງາມເດ້. ເວົ້າຕົວຈິງນີ້ລະງາມເນາະ. ໂອ້ ງາມ ເວົ້າຕົວຈິງນີ້ແຫຼະ. ກິນເຂົ້າແລ້ວບໍ່ພໍ່ເຖົ້າ? ມາຮອດມື້ໃດ? ເຈົ້າມາຮອດແຕ່ມື້ໃດ? ຮອດວານນີ້ ວານນີ້. ເອີ ເມືອນອນເຮືອນສອງຄືນ. ເອີ ເມືອນອນເຮືອນແລ້ວກໍມາວານ. ເອີ ບໍ່ທັນໄດ້ໄປຫາພຽງເລີຍນະ. ຍັງບໍ່ທັນໄດ້ກ່ຽວເຂົ້າບໍ່? ກ່ຽວເຂົ້າບໍ່ທັນໄດ້ກ່ຽວ. ເອີ ຕື່ນເຂົ້າມາ ວານນີ້ພຸ້ນແຫຼະ. ປັ້ນເຂົ້າຕາກຝົນເນາະ ກໍເບິດມື້ມື້ນີ້. ແລ້ວລະບໍ່ຫະ? ຍັງເຫຼືອສອງໄຮ່. ເອີ ຍັງແລ້ວພີ້ແຫຼະ ຜູກຄໍຕໍ່ແຂນແລ້ວ ແລ້ວ ແລ້ວກໍຈຶ່ງໄປກ່ຽວ. ອັນນີ້ກໍແລ້ວ ເມືອກ່ຽວແລ້ວຫະ. ປັ້ນຕາກຝົນແລ້ວ ຝົນຕົກແຮງ. ຫຼານມານຳບໍ່ແມ່? ແມ່ນ ຫຼານມານຳ. ມາກໍບໍ່ຮູ້ທາງເຂົ້າ ພາກັນງົງມາ. ເອີ ມັນມືດ ແຕ່ຢ້ານໂທຫາເພິ່ນ ອອກໄປເອົາ ໄປລັດເອົາ. ເອີ ຍາມປະມານນີ້ເຈັບນະ. ເອີ ບໍ່ເຄີຍມາຈັກເທື່ອ. ໂດຍ ໄດ້ຍິນຂ່າວເດີເນາະ. ບໍ່ເຄີຍມາຈັກເທື່ອ ນີ້ແຫຼະ ເຮົາບໍ່ເຄີຍເຂົ້າມາຊ່ວຍຈັກເທື່ອ. ບໍ່ເປັນວຽກ ບໍ່ເຮັດນຳກັນ. ແມ່ນ. ຝົນຕົກກໍເລີຍປັ້ນເລີຍ ກະເທີນເລີຍ. ເອີ ໄດ້ຈັກສອບຫະ? ໄດ້ 20 ຄືມີທາງໃນ ຢູ່ທາງລຸ່ມຫັ້ນແຫຼະ ບ່ອນເຮົາໃສ່ໂຕງ ບ່ອນເປັນຫັ້ນເນາະ. ແມ່ນ. ເກັບຕື່ມຕົວນັ້ນເນາະ ພໍລະ. ໂອ້ ງາມອີ່ຫຼີ. ໃສ່ສະເຄນນີ້ກໍຍາ ໄດ້ທຸກຮູບແບບເນາະແມ່ເນາະ. ຂັນໝາກເບັງ ມີເຮົາກໍມັກຫຍິບເດ້. ແນວໃຫ້ມາເບິ່ງນຳມັນແມ່ເດີ ບັດນະ. ເອີ ມາເບິ່ງແລ້ວກໍເຮັດ ເຮັດເປັນຢູ່ດອກ. ຜູ້ມັກຫຍິບຫັ້ນ ເຂົາເຈົ້າເບິ່ງເຂົາກໍເປັນໄວ. ເມຍເຮົາມັກຫຍິບເດ້. ຫຍິບຂັນບອກຂັນເບັງກໍງາມ. ໃຈເຂົາມັກ ເພິ່ນຊິເງິນຝາກກໍຫຍິບໃຫ້ມັນບໍ່ເປັນ ເຂົາກໍເປັນ. ໂດຍ ງາມ. ແຕ່ມັນຂຶ້ນກັບໃຈເຮົາມັກເຮັດເດ້ ອັນນີ້ນະ. ງາມອີ່ຫຼີ. ເຮັດແລ້ວກໍເປັນໄດ້. ຂ້ອຍຊິບໍ່ເປັນ. ຄັນເຮົາເຖົ້າແກ່ມານະ ເຮົາຊິເປັນໝໍພອນໝໍສູດເຮົາແທ້ໃດ໋. ຜູ້ໃດຂຶ້ນເຮືອນໃໝ່ຫຍັງໃໝ່ເຮົາ ເພາະເຄີຍບວດເດ້ເມື່ອກ່ອນ. ເອີ ບໍ່ເປັນຄື ຕົວນັ້ນແຫຼະ. ຢາກເປັນໝໍພອນ ຄັນເຖົ້າແກ່ມາ. ຄືຢູ່ບໍ່ພໍ່ເຖົ້າຄູນ? ຄືຢູ່. ຢາກເປັນໝໍພອນແນວນະ. ເອົາເປັນໄປ ເປັນໝໍພອນກໍໄດ້ແລ້ວເຮົານີ້. ໂດຍ. ອັນເປັນໜັງສືເນາະ ແລ້ວກະ ເຂົາຈົນເພິ່ນກໍເລົ່າເອົາ ແລ້ວກໍເປັນແຫຼະ. ແຕ່ກີ້ນະ ເຂົາເອີ້ນວ່າງານບັນພະຊາສາມະເນນ ເຟສຕິວັນ ແບບບວດທົດແທນບຸນຄຸນພໍ່ແມ່ ຜູ້ໃດດື້ ຜູ້ໃດບໍ່ດື້ ເຂົາກໍເອົາໝາກພ້າວມັດໃສ່ແອວເດ້ ແຕ່ເກົ່ານະ. ໂອ້ ມານຳກັນ ມາມື້ນີ້ຊຸເພິ່ນນັ້ນນະ. ໂອ້ ເຂົາເພິ່ນມາບ້ານເດ້ ທຳໃຫ້ມາ ໃຫ້ມາ ບໍ່ໄດ້ຫຍັງລະສູ ກູຈະໄປຫາຫອຍບໍ່ ບໍ່ຫາກໍໄດ້. ອໍ ໂດຍ ແລ້ວກໍມາ ໂດຍ ໂດຍ. ນອນຢູ່ພີ້ແຫຼະ ບໍ່ເຖົ້າຮຸນ ນອນຢູ່ນີ້ແຫຼະ ນອນຢູ່ໃນນີ້ແຫຼະ. ໂດຍ. ຄືນນີ້ກໍພາກັນນອນຢູ່ນີ້ແຫຼະ ເດັກນ້ອຍກໍນອນຢູ່ນີ້ແຫຼະ. ງາມ ງາມ ຂັນໝາກເບັງງາມອີ່ຫຼີເພິ່ນເຮັດ. ງາມແມ່ນບໍ່? ງາມ ຜ່ານລະ. ແມ່ນບໍ່? ງາມ ນຳແມ່ນອດເພິ່ນແລະສັ່ງເນາະ. ງາມ ແບບນີ້ຖືວ່າ ງາມ ອອກ ງາມເດີ ອອກແບບກໍງາມໄດ໋. ເອົາກັບພັງໜຶ່ງ ມີງານບອກ ເດີ ໂດຍ ໂດຍ ຕິດຕໍ່ເພິ່ນໄດ້ເດີ. ລະອຽດລະອອກ ຝາກ ນີ້ຈະເບິ່ງນະ. ຝາກເບີໂທໄວ້ແດ່ແມ່. ຂ້ອຍບອກເພິ່ນ ຂ້ອຍບອກເພິ່ນວ່າງາມ ຂໍເຮັດໃຫ້ງາມດອກ ແມ່ນອດເພິ່ນໄປສັ່ງໃຫ້ເດ້. ໂດຍ. ງາມຢູ່ແລ້ວ ຂ້ອຍເຮັດໃຫ້ຫັ້ນວ່າງາມ ແຕ່ງງານໃດກໍຂ້ອຍເຮັດໃຫ້ງາມວ່າ. ໂດຍ ດຽວທ້າຍຄລິບ ດຽວບ່າວຈຳໝ່ຳຈະເອົາເບີໂທເພິ່ນຂຶ້ນໄວ້ໃຫ້. ແຕ່ງແລ້ວ. ຊື່ແມ່ຫຍັງກໍ? ແມ່ແຫຼ້. ແມ່ແຫຼ້ເນາະ ຕິດຕໍ່ໄດ້ເດີ ເຂດດົງນາຄຳ ບ້ານທາດ ໂດຍ ໃນເມືອງກໍໄປໄດ້ໝົດ. ໄດ້ເບິດ. ໂດຍ. ບໍ່ສັ່ງ ໃຫຍ່ກວ່ານີ້ກໍມີ. ໂອ້. ຫຼາຍຊັ້ນນີ້ກໍມີ ຫຼາຍແບບໄດ໋. ອໍ ຄັນເບັງແລ້ວນະ. ຂໍໃຫ້ ຢາກໃຫ້ເມຍເຮົາໄປຮຽນນຳ ເປັນລູກມື ຄືຊິເປັນໄວຢູ່ເມຍເຮົາກະ. ເມຍຈະມາເຮັດ. ແມ່ນໆ ຫຍິບ ແຕ່ກີ້ກໍຫຍິບຂັນໝາກເບັງຂາຍກັນ ຄືຊິເປັນຢູ່ ແນ່ມຶງ. ເຄີຍເຮັດຕໍ່ເປັນ. ເອົາຜູ້ຊ່ອຍເພີ່ມ. ແປັບໜຶ່ງຈະເມືອກ່ອນ. ເມືອກ່ອນເນາະ ເມືອກ່ອນເນາະ. ຢາກນອນບໍ່ລູກ?